ຊື້ເທົ່າໃດ ອັນນີ້ນະ? ກໍເຄີຍເຮັດຢູ່ເນາະ. ມາເອົາໄປແລ້ວບໍ່ນີ້? ຕາມ ໃສ່ແລ້ວມາໄປ. ໃສ່ກະຕຸ້ມພີ່ນ້ອງເອີຍ ໃສ່ກຸ້ງນະ ໃສ່ກາງເວັນບໍ່ໄດ້ບໍ່ເອື້ອຍ? ບໍ່ ກາງເວັນກໍໄດ້ຄືກັນ ແຕ່ມັນຊິບໍ່ສ່ຳກາງຄືນເນາະ. ແມ່ນ. ອໍ ເຕັ້ນແຕກໂຄບຢູ່ພຸ້ນ. ໂອ້ ໂອ້ ກຸ້ງບໍ່ຄືປາເຕັ້ນນະ? ເອີ ມັດ ມາວານນີ້ ມາວານນີ້ເນາະ. ໂດຍ. ອັນ ລາວມາເລີຍບໍ່ພໍ່ເດ້? ໂດຍ ຜູ້ມາເບິ່ງມາເຫັນສະພາບເຮືອນຊານ ດີໃຈແຮງ ບໍ່ຄິດບໍ່ຝັນວ່າຊິມີວັນນີ້. ຊຸມເຮົາກໍບໍ່ໄດ້ຄິດດອກວ່າຈັກຊິ ແລ້ວແຕ່ບຸນແຕ່ກຳນ້ອງໃຜມັນເນາະ. ອັນນ່າ ເພາະວ່າ ຄືເວົ້າງ່າຍໆ ຄືຊຸມເຮົານະ ເປັນໃນນາມສະພານບຸນນະເອື້ອຍ ເປັນໃນນາມສະພານບຸນ ຖ່າຍຢູທູບຊ່ອຍເຫຼືອ. ໂດຍ. ເຄສທີ່ຊຸມເຮົາໄປຖ່າຍທຳແຕ່ລະເຄສນີ້ ບາງເຄສກະໄດ້ຮອດເຮືອນຮອດຊານ ຊື້ດິນຊື້ດອນຕອນຫຍ້າພຸ້ນແຫຼະ. ໂດຍ. ແຕ່ວ່າ ເຫັນຢູ່ ແຕ່ບາງເຄສກະບໍ່ໄດ້. ໂດຍ. ບາງຄອບຄົວກະບໍ່ໄດ້. ໂດຍ. ມັນແລ້ວແຕ່ບຸນໃຜບຸນມັນ. ໂດຍ. ຕົວນີ້ເນາະ. ແຕ່ຄືນ້ອງຂວັນນີ້ ເຮົາຍອມຮັບວ່ານ້ອງເພິ່ນຂະຫຍັນ. ໂດຍ. ແລະ ແບບບໍ່ຢູ່ເຮືອນຊື່ໆນະ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວບ້ານປ່າອີກຮອບໜຶ່ງເດີພີ່ນ້ອງເອີຍເນາະ. ມາພົບມາພໍ້ກັບຊ່ອງຂອງບ່າວຍາວບ້ານປ່າ ຊ່ວງຄ່ອຍຄ່ຳແລງໆ ພີ່ນ້ອງເອີຍເນາະ. ດົນໆເທື່ອຊິໄດ້ເຫັນທາງຊ່ອງຂອງບ່າວຍາວບ້ານປ່າພີ່ນ້ອງ ເພາະວ່າເນື່ອງຈາກວ່າເພິ່ນອັບຄລິບອັບຫຍັງ ຫາຄລິບລົງໃຫ້ພີ່ໃຫ້ນ້ອງບໍ່ທ່ວງບໍ່ທັນພີ່ນ້ອງເອີຍ. ພໍດີທາງບ່າວຍາວຈະເຂົ້າມາຫາທາງນ້ອງຂວັນເນາະ ພີ່ນ້ອງເອີຍ ເພາະວ່າໄດ້ຍິນຂ່າວວ່າທາງແມ່ເພິ່ນມາເນາະ ພີ່ນ້ອງເອີຍ ດຽວໄປເບິ່ງນຳກັນເນາະ. ເພາະວ່າຖ້າແມ່ເພິ່ນບໍ່ມາ ບ່າວຍາວຈະບໍ່ມາພີ່ນ້ອງ ເພາະວ່ານ້ອງເພິ່ນຢູ່ກັນສອງຄົນ ເປັນຜູ້ຍິງພີ່ນ້ອງເອີຍເນາະ. ຂວັນເອີຍ ຂວັນ ຂວັນ ຂວັນຢູ່ເຮືອນບໍ່? ໂອ້ ນອນແລ້ວບໍ່ນາງ? ພີ່ນ້ອງເອີຍ ເປີດປະຕູໃຫ້ລາວບ່າວແດ່ຊະ. ແມ່ລາວເຮັດກິນຫຍັງບໍ່? ກະລຸກກະກົວຢູ່ ແມ່ບໍ່ ແມ່ນບໍ່ແມ່ ພີ່ນ້ອງເອີຍ ແມ່ນແມ່ເດ້ເນາະ. ເອົາ ພີ່ນ້ອງເອີຍ ແມ່ນນອນແລ້ວບໍ່? ຍັງ. ມີຫຍັງຄືຫຍັງຢາກເຊວເຊວບາດ? ສັກຢາ. ສັກຢາ. ໂດຍ. ໂອ້ ໝົດຄົບ. ສະບາຍດີນາງ. ສະບາຍດີ. ສະບາຍດີ ສະບາຍດີລະ. ເຮັດກິນຫຍັງຫັ້ນນະ? ຮຶບ ທ່າຍ່າງບາດ ຮຶບ ເຮັດດົນສາກົນໄດ້ນີ້ ຮຶບ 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 ຮຶບ. ເຈົ້າຍ່າງມາບໍ່? ຂ້ອຍ ແມ່ນ ຂ້ອຍຍ່າງມາ. ຖ້າເປັນແທ້ບໍ່ນ້ອຍໆນີ້. ພີ່ນ້ອງເອີຍ ເຮັດກິນຫຍັງອັນນັ້ນນະ? ບໍ່ໄດ້ເຮັດກິນຫຍັງ. ຫ້ວຍ ແນວຊິອີ່ມທ້ອງເດ້ ຝາກທ້ອງນຳແດ່ນາ. ບໍ່ເຮັດກິນຫຍັງ ບໍ່ຄືມີຫຍັງຫັ້ນນະ? ຊິໃສ່ຕຸ້ມ ໃສ່ຕຸ້ມໃສ? ໃສ່ຕຸ້ມກຸ້ງໃນໜອງ. ໂອ້ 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 ເອົາໄວ້ຂຶ້ນມາກ້ອຍມື້ອື່ນ. ໂອ້ ມີແຂກເພິ່ນມາວ່າຢາກກິນກ້ອຍກຸ້ງ. ໃຜເດ້ເວົ້ານະ? ສະບາຍດີ. ສະບາຍດີແມ່. ຜູ້ຍິງ. ສະບາຍດີ. ເອີຍ ບຸນບໍ່? ເພິ່ນກັບມາກັບໝູ່ເພິ່ນນຳ. ເອົາ ລະວ່າໜັກເລີຍນະ ເອົາ ລະວ່າໄດ້ໝາກໂມມາຝາກ. ພີ່ນ້ອງເອີຍ ພໍດີບ່າວຍາວເອົາໂມມາຝາກນ້ອງເພິ່ນເນາະ. ພີ້ແຫຼະ ຂ້ອຍ ສົນໃຈໂຕນີ້ກ່ອນ ດຽວເຊິ່ງມາຖາມພີ່ນ້ອງເອີຍ. ສົນໃຈລາວຊິໃສ່ຕຸ້ມພີ້ລະກ່ອນຂ້ອຍ. ເບິ່ງໜ້າແມ່ນີ້. ໂອ້ ມອດໄຟເລີຍຫາໜ້ອຍໜຶ່ງ ໂທດ ໂທດ. ໂອ້ ຍັງໜຸ່ມຢູ່ເຈົ້າກໍເນາະ. ໂດຍ. ຈັກປີ? 35. ໂອ້ ລື່ນເຮົາ 5 ປີໜຶ່ງ. ຍັງໜຸ່ມຍັງນ້ອຍຢູ່ສາຍເນາະ ພີ່ນ້ອງເອີຍ. ຜູ້ນັ້ນນ້ອງບໍ່ນະ? ອັນນີ້ບໍ່ຜູ້ນ້ອງຜູ້ຊາຍນະ? ໃສ່ເອົາແຫຼະໂຄມລະ ອັນນີ້ຢ້ານວ່າມັນບໍ່ເຫັນຮຸ່ງ. ໂອ້ ພີ່ນ້ອງເອີຍ ຈັບຕົງນີ້ຕັດ. ຊິໃສ່ແບບໃດນີ້? ເອົາຫຍັງໃສ່ນີ້? ກະປູ ປາແດກ. ປາແດກ. ໂດຍ. ອອກກຸ້ງມັນມັກບໍ່ປາແດກນີ້? ໂດຍ. ກະປູກະເຂົ້າ ຕັດໃຫ້ມັນຢາກຂາດ. ມີກຸ້ງຫຼາຍບໍ່ຂວັນ? ກະພໍໄດ້ກິນຢູ່. ຕຳເນາະ. ໂດຍ. ຕຳໃສ່ໝາກກອກໄດ້ຍາມນີ້ພີ່ນ້ອງເອີຍ. ຕຳໃສ່ໝາກກອກ ເອົາກ້ານກ້ວຍຕຳພີ່ນ້ອງເອີຍ ມັນຈັ່ງບໍ່ປັກປາກ. ໃຫ້ອັນວ່າໜາມມັນເດ້ ຕີນອັນພວກອັນໜວດມັນນະ. ໂດຍ. ອອກ. ເບິ່ງລາວຊິເຮັດແນວໃດພີ່ນ້ອງເອີຍ. ສະແດງວ່າກຸ້ງມັນມັກກິນຂອງເນົ່າໆບໍ່ນີ້? ໂດຍ. ໂອ້ ໂອ້ ກໍແຕ່ປາຊິວໄດ້ບໍ່ ປາຊິວ? ມັນບໍ່ເຂົ້າປາຊິວ. ເຂົ້າແຕ່ກຸ້ງບໍ່ນາງ? ໂດຍ. ປາຊິວນະຫຼາຍ ແຕ່ມັນບໍ່ເຂົ້າ. ດຽວຊິເບິ່ງແມ່ລາວໃສ່ຕຸ້ມກ່ອນ. ຫອມເນາະປາແດກເຈົ້າເນາະ. ເຮັດເອງບໍ່ຄືຊື້? ເຮັດເອງ. ໂອ້ ປາແດກປາຊິວບໍ່? ປາຊອຍ. ລາວຊິຫໍ່ໃນນີ້ພີ່ນ້ອງເອີຍ ຫໍ່ ລາວຊິເຮັດແນວໃດ? ຢ່າເຮັດມັນເໝັນ. ມັນເໝັນໄດ໋ບັກຫຳ. ນອກຈາກປາແດກນີ້ໃສ່ ເອົາຫຍັງອີກແດ່ໃສ່ໄດ້ນີ້? ໃບຖົມ. ຮະ? ໃບຖົມ. ໃບຖົມ. ການເອົາໃບຖົມໄປ ລືມໃບຖົມ. ແມ່ນຫຍັງຄືໃບຖົມ? ໃບໄມ້ຖົມ. ໃບໄມ້ຖົມ. ໃບຖົມ ກົກຖົມແມ່ນບໍ່? ໂດຍ. ມັນກິນບໍ່? ມັນຂາວປາໂຊນ. ກະປູກໍໄດ້. ກະປູກໍຕ້ອງທຸບກ່ອນແມ່ນບໍ່? ໂດຍ. ກະປູນາ. ໂດຍ. ເຈົ້າມາແຕ່ໃສນາງ? ຂຸດ. ເຈົ້າຂຸດມື້ນີ້ບໍ່? ໂດຍ ໄປຂຸດແລ້ວກໍເມື່ອຍ ແບບເປັນວິນນຳ ແລ້ວກໍເລີຍແບບມາ ແລ້ວກໍເລີຍໃຫ້ແມ່ໂທໃຫ້ແພດມາສັກຢາໃຫ້. ເຈົ້າບໍ່ສະບາຍຢູ່ ເຈົ້າໄປເຮັດຫຍັງນາງ? ຫຶ? ຢູ່ຊື່ໆບໍ່ເປັນບໍ່? ໂອ້ຍ ບໍ່ແມ່ນເອົາເຊາະໃສ່ແມ່ປະຈັກ ແມ່ມາຮອດເຮືອນນະ. ບໍ່. ເອີ. ເອົາແຕ່ມື້ວານນີ້ແຫຼະ. ເອົາ ເຈົ້າຂຸດມາຂາຍບໍ່? ຂຸດມາຫຍັງ? ໂດຍ ຂຸດມາຂາຍ. ຊ່ຳນີ້ລະເທົ່າໃດ? 10,000. 10,000. ເຈ້ຕຸງກັນນະບ່າວເດີ ເດີ ເອົາໄວ້ຊື້ເອົາ. ໄປເບິ່ງແມ່ເຈົ້າໃສ່ກະຕຸ້ມກ່ອນ. ໂອ້ ຈັ່ງແມ່ນກິນແຮງປາແດກແລ້ວນີ້ກໍໄດ້. ຫອມເດ້. ຍັດປາແດກເຂົ້າໄປຂ້າງໃນ. ໂອ້ ຈັກດັງ ສາມດັງບໍ່? ເອົາໃບແນວອື່ນໃສ່ກໍບໍ່ໄດ້ບໍ່ຄັບ? ບໍ່ ໄດ້ແຕ່ໃບຖົມບໍ່? ໂດຍ. ມັນບໍ່ເຂົ້າ. ມັນມີຕຸ່ມມັນຢູ່ພີ່ນ້ອງເອີຍ. ເຂົ້າແລ້ວອອກບໍ່ໄດ້ແມ່ນບໍ່ນີ້? ແມ່ນ. ໂອ້. ໃສ່ກຸ້ງ. ໃສ່ກຸ້ງພີ່ນ້ອງເອີຍເນາະ. ຮຶບ ຊື້ເທົ່າໃດອັນນີ້ນະ? ດັງລະ 50. ດຽວພາດຶງນຳ ຍັງບໍ່ໄດ້ຄອດ. ໃຫ້ແມ່ເຮັດເດີ ມາ ມາ. ໃຫ້ແມ່ເຮັດດຸ ແມ່ເຮັດ ໃຫ້ແມ່ເຮັດ. ໃສ່ທັງກົ້ນ. ໃສ່ທັງກົ້ນ. ໂອ້ ໃບຖົມ. ຄຽດ ຄຽດ ຄຽດ. ເຫັນຫຍັງກໍຈັບມາໃສ່ຄູ່ໂລດ ໝໍນີ້ກໍໄດ້ເນາະ. ສົມມຸດ ໄປ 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 ແລ້ວເບິ່ງ ວ່າຊິໄປເບິ່ງກ່ອນພີ່ນ້ອງເອີຍ ເບິ່ງ ໄດ້ຄັນໄດ້ແມ່ຖົມ ເອື້ອຍລາວໃສ່ກ່ອນ ວ່າເພິ່ນຊິໃສ່ວິທີໃດພີ່ນ້ອງເອີຍເນາະ. ແຕ່ກໍເຄີຍເຫັນຢູ່ພີ່ນ້ອງ ແຕ່ກໍຢາກເບິ່ງຫັ້ນນະພີ່ນ້ອງເອີຍ. ໂດຍ. ກໍເຄີຍເຮັດຢູ່ເນາະ. ຢ່າງໄປກັນ ໝາເອົາໄປແລ້ວບໍ່ນີ້? ຕາມ ໃຊ່ແລ້ວໝານ້ອຍ ປາແດກນະ. ແມ່ນ ແມ່ນບໍ່? ໄປຕອນໃດ? ໄປແລ້ວໂຕອັນໜຶ່ງ ຢູ່ໃສໝາໝອກ ຢູ່ໃສໄປບັນ ໄວເນາະ. ອໍ ຫາລູກເຮົາ ອໍ ຄັບ ໝາໄປຈັບ ໝາ ໄດ້ຍິນສຽງກັດຢູ່ ນີ້ໆໆໆ ນີ້ ໄດ້ຍິນສຽງມັນກັດຢູ່ ກອດໆຢູ່. ໝາຢູ່ລາວກິນນ້ຳປາແດກ ພີ່ນ້ອງເອີຍ. ຖືໂລດນາງ ຖືໃສ່ແມ່ໂລດລະ ເຈົ້ານະ. ອັນນ້ອງຂອນນັ່ງຢູ່ຫັ້ນລະນາງ ເຈົ້າ ຢ້ານວ່າຈະເຈັບກົ້ນ ນັ່ງຖ່າຍລະວ່າຢູ່ຫັ້ນແຫຼະ. ບໍ່ທັນລະ ຢ່າເອົາໃໝ່. ໃຫ້ແມ່ລາວໃສ່ກະຕຸ່ມແລ້ວກ່ອນ ຈັ່ງຊິນັ່ງລົມລາວ. ກົມຊິມາກິນຕັບ. ກັດອີກແລ້ວ ເປັນການເຄຍທ່າ ເປັນການເຄຍທ່າ. ກ້ານເປັນຢູ່ບໍ່ເຈົ້າກະ? ມື້ຄືນນີ້ກໍພາກັນໄປ. ສອງຄົນໄປ. ບໍ່ຢ້ານບໍ່? ເກັ່ງຢູ່ເນາະ. ຢ້ານຢູ່ຫາກໄປ. ໃສ່ກະຕຸ່ມພີ່ນ້ອງເອີຍ ໃສ່ກຸ້ງນະ. ໃສ່ກາງເວັນບໍ່ໄດ້ບໍ່ເອື້ອຍ? ບໍ່ ກາງເວັນກໍໄດ້ຄືກັນ ແຕ່ມັນຊິບໍ່ສ່ຳກາງຄືນເນາະ. ແມ່ນ. ອໍ ເຕັ້ນແຕກໂຄບຢູ່ພຸ້ນ. ໂອ້ ໂອ້ ກຸ້ງບໍ່ຄືປາເຕັ້ນນະ? ໂອ້ ມັດ ຫາຫຼັກມາດູ ມັດໄວ້ບາດນີ້. ໃຊ້ນາງນ້ອຍ ຈະໃຊ້ໄດ້ນາງນ້ອຍ. ໂອ້ ເລິກບໍ່ນາງນ້ອຍ ຫ້ອງ. ປໍ ແຊວຢູ່ພີ່ນ້ອງ. ໂອ້ ຫາໄມ້ມາກ່ອນ ພໍໄດ້ແກ້ໄຂພີ່ນ້ອງເອີຍ. ກົບ ມີເຄີຍກົບເຂົ້າບໍ່? ພໍໄດ້ແກ້ໄຂເນາະ ພໍໄດ້ຢູ່ໄດ້ກິນ. ມັນມັກປາແດກພີ່ນ້ອງເອີຍ. ກໍໄດ້ ເອົາໄມ້ຍາວໆໄດ້ ບໍ່ແມ່ນຊິເອົາໄມ້ອັນນັ້ນນະ. ບຶກໄມ້ກ່ອນ. ເຕັ້ນແຕກໂຄບຢູ່ພີ່ນ້ອງ. ປ້າ ໂອ້ ຫຼາຍເດ້. ໂອ້ ປ້າ ສຽງປາຊິວບໍ່ເອີຍ ຄືກຸ້ງເຕັ້ນນະ. ລອງລົ້ມເດີນາງ. ຄຳສອນນີ້ຄືຊິເວົ້າປາຊິວເນາະ. ແມ່ນ ຄັບ ໂອ້ຍ ນຶກວ່າປາເນາະ ປາໃຫຍ່ອີ່ຫຼີນີ້. ປີງບໍ່ນາງ? ມີແລ້ວ ແນວຈັບເກີນກິນນີ້ ປາຊິວກັດນະເວີຍ. ປາຊິວ ປາຊິວກັດ ຕື່ນປາຊິວຊື່. ເດ້ຫອຍຊາຍ ຢ່າມັນ ເຮັດມີປີງບໍ່? ໂອ້ ສະແດງບໍ່ ເບິ່ງ ກໍບໍ່ລົງແລ້ວຂ້ອຍ ຍອມ ຄັນບໍ່ເລື່ອງປີງນີ້. ໄປຊະນາງນ້ອຍ ເມືອເຮືອນໄປ. ແລ້ວແມ່ເມືອເຮືອນເດີ ໃສ່ໄດ້ແລ້ວ ດຽວຊິຖາມ ຢ້ຽມຢາມຖາມຂ່າວລາວໜ້ອຍໜຶ່ງ ພີ່ນ້ອງເອີຍເນາະ. ມາແບບໃດ ໄປແບບໃດເນາະ ປຸບປັບ ພີ່ນ້ອງເອີຍ. ເຈົ້າບໍ່ຂຸດນີ້ນາງນ້ອຍ? ລະວ່າເຫັນຂຽດ ຂຽດບໍ່ຄືກະປູເລີຍ. ມັນຢູ່ໃນຂຸມນີ້ແຫຼະ. ເອີ ກະປູ ຂຸດໄດ້ຂຸດດີ. ໄອ້ ພີ່ນ້ອງ ໄປ ຂຶ້ນເທິງເຮືອນພຸ້ນລະນາງ. ຂຶ້ນແມ່ບັກໂມນະ ນາງນ້ອຍ. ເອິບ ຢາກຂ້ຽວ ຢາກຂ້ຽວຢູ່ ພີ່ນ້ອງເອີຍ. ໂດນແທງບໍ່? ຖືກແທງຕິເພິ່ນ. ໜາວບໍ່? ຄືບໍ່ໄດ້ໜາວປານໃດນະມື້ນີ້. ບໍ່ໄດ້ໜາວ ຫາກອາບນ້ຳແລ້ວ. ຫາກອາບນ້ຳແລ້ວ. ເອີ ໂອ້ ຢູ່ເທິງເຮືອນມີໂຊລາເຊວອີກອັນນີ້. ໂດຍ ເອີ ມີໂຊລາເຊວ. ອັນນ່າ ແມ່ເຈົ້າມາແຕ່ເຫິງນະບໍ່? ຫາກໍມາມື້ວານນີ້. ມາວານນີ້ເນາະ. ໂດຍ. ອັນ ລາວມາເລີຍບໍ່ ພໍ່ເດ້? ໂດຍ ມາເລີຍ. ພໍ່ນະແວ່ບ້ານ ແວ່ຫາກິນ. ແວ່ບ້ານໃສ? ບ້ານເພິ່ນ ບ້ານດົງຂະຍຸງ. ໂອ້ ພໍ່ນະແວ່ບ້ານ ບ້ານພໍ່ເຈົ້າຢູ່ດົງຂະຍຸງອີກແມ່ນບໍ່? ໂດຍ. ແລະ ໄດ້ຫາກິນແບບໃດນາງ? ຫາຫອຍ. ຫາມາຂາຍບໍ່? ໂດຍ ຖ້າໄດ້ຫຼາຍກໍຂາຍ ຖ້າໄດ້ໜ້ອຍກໍມາໄວ້ກິນ. ມາກໍບໍ່ຮອດລູກຊ້ຳ. ໂດຍ. ແບະກ່ອນ ມັນໝາກຫຍັງຊະນາງ? ໝາກຂາມປ້ອມ. ໃຜເອົາມາ? ແມ່. ແມ່ໄດ້ໝາກຂາມປ້ອມມາ. ໂດຍ. ແມ່ໄດ້ຫຍັງມາຝາກແດ່ ມາແຕ່ໃຕ້? ບໍ່ມີ. ບໍ່ມີຫຍັງ. ໂດຍ. ແມ່ເອົາເງິນໃຫ້ເທົ່າໃດແລ້ວມາ? ບໍ່ໄດ້ເອົາໃຫ້ ເພິ່ນເອົາໃຫ້ກະບໍ່ເອົາ ໃຫ້ເພິ່ນເອົາໄວ້. ທອດໄຂ່ ທອດໄຂ່. ຢາກກິນເຂົ້າ ເຈົ້າຢາກເຂົ້າບໍ່ນາງ? ບອກລະ. ເອີ ນ້ຳມັນຢູ່ຕະຫຼາດ. ໃຜຊິເຮັດໄດ້? ອີນາງນ້ອຍທອດໄຂ່ເປັນບໍ່? ເປັນ. ເອີ ເປັນທຸກຄົນ. ເປັນທຸກຄົນ. ທອດລະແມ່ ທອດໃຫ້ນ້ອງກິນໄດ້ໄໝ? ເຮັດໃຫ້ນ້ອງກ່ອນ. ເອີ ນ້ຳມັນຢູ່ຕະຫຼາດ. ນ້ອງຂວັນຍັງວ່າລາວໄຂ້ ພີ່ນ້ອງເອີຍ. ເພາະວ່າລາວເວົ້າ ຈັກບໍ່ ລາວເວົ້າຕິດໄຂ້ນຳນ້ອງຂວັນຈັກແຫຼ ພີ່ນ້ອງເອີຍ. ອັນນ່າຢູ່ໃນຂອງເຂົາເດ້. ເພາະວ່າລາວເວົ້າ ມື້ນີ້ນີ້ ຕື່ນມານີ້ເມື່ອຍ ນີ້ລາວເວົ້າກໍເປັນໄຂ້ຄືກັນເດ້ ເບິດຢາຫຼາຍຊຸດແລ້ວເນາະ. ກີ້ນີ້ລາວເວົ້າກໍໃຫ້ໂທມາໃຫ້ເອື້ອຍເຈົ້າ ຊື້ຢາໄວ້ໃຫ້ກິນຢູ່ ພີ່ນ້ອງເອີຍ ເພາະວ່າຮູ້ສຶກວ່າເຈັບຄໍ ຮູ້ສຶກວ່າເຈັບຄໍແລ້ວເປັນໄຂ້ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ທາງແມ່ລາວ ເພິ່ນນັ້ນຊິໄປ ສະບາຍດີເອີຍ ສະບາຍດີ ເພິ່ນນັ້ນຊິແມ່ນໄປທອດໄຂ່ໃຫ້ນ້ອງກ່ອນວ່າຊັ້ນເນາະ. ອັນນ່າ ເຈົ້າຊື່ຫຍັງກໍເອີຍ? ຊື່ວັນ. ຊື່ເອື້ອຍວັນ. ໂດຍ. ຈັກປີແລ້ວເຈົ້ານະ? 35. 35 ປີເນາະ. ບ່າວຍາວຖາມໄປແລ້ວກີ້ນີ້ ພີ່ນ້ອງເອີຍ. ມາແຕ່ລາວໃຕ້ບໍ່? ແມ່ນ. ເປັນແນວໃດ ມາແນວໃດ ໄປເຮັດວຽກຫຍັງ? ໄປເກັບກາເຟ. ເອີ ເບິດແລ້ວກາເຟເນາະ ຈັ່ງໄດ້ມາ. ໂດຍ. ເພາະວ່າຍັງ ກໍຍັງແຕ່ເສດປາຍມັນຊື່ເນາະ. ໂດຍ. ເອີ ເກັບແບບໃດ ເກັບເໝົາບໍ່ ຫຼືວ່າເກັບເປັນລາຍວັນ? ເກັບເປັນໂລ. ເກັບເປັນໂລ. ເພິ່ນເກັບເປັນໂລແຫຼະ ໂລໜຶ່ງເທົ່າໃດ? ໂລລະ 3000. ໂລໜຶ່ງ 3000 ເນາະ. ແລະເປັນຈັ່ງໃດຄືໄດ້ປະລູກປະເຕົ້າຢູ່ໄວ້ສອງຄົນ? ທຸກຍາກຂາດເຂີນນີ້ແຫຼະ. ເອີ ໄດ້ເຮືອນໄດ້ຊານ. ເອີ ອັນນີ້ນີ້ເປັນຂອງມູນທາງເຈົ້າບໍ່? ບໍ່ແມ່ນທາງຜົວເນາະ. ເອີ ຜົວກໍມາບໍ່ຮອດລູກຊ້ຳ. ໂດຍ. ພີ່ນ້ອງ ເຮົາຊື່ບ່າວຍາວເດີເອື້ອຍເດີ. ໂດຍ. ບໍ່ຮູ້ວ່າເອື້ອຍເຄີຍເບິ່ງຊຸມເຮົາຫຼືບໍ່ເນາະ? ເບິ່ງຢູ່. ເຄີຍເບິ່ງຢູ່ເນາະ. ໂດຍ. ເຫັນເບິດຢູ່ວ່າພະອາຈານເພິ່ນມາເຮືອນມາຊານ ເຫັນບໍ່? ເຫັນແລ້ວຄິດແນວໃດ ພະອາຈານຈະມາເຮືອນມາຊານຜູ້? ດີໃຈ ທີ່ມີອັນຜູ້ມາເບິ່ງມາເຫັນສະພາບເຮືອນຊານ. ດີໃຈແຮງ ບໍ່ຄິດບໍ່ຝັນວ່າຊິມີວັນນີ້. ຊຸມເຮົາກໍບໍ່ໄດ້ຄິດດອກວ່າຈັກຊິ ແລ້ວແຕ່ບຸນແຕ່ກຳນ້ອງໃຜມັນເນາະ ອັນນ່າ ເພາະວ່າ ຄືເວົ້າງ່າຍໆ ຄືຊຸມເຮົານະ ເປັນໃນນາມສະພານບຸນນະເອື້ອຍ ເປັນໃນນາມ ໂດຍ ສະພານບຸນ ຖ່າຍຢູທູບຊ່ອຍເຫຼືອ. ໂດຍ. ເຂດທີ່ຊຸມເຮົາໄປຖ່າຍທຳແຕ່ລະເຂດນີ້ ບາງເຂດກະໄລ່ຮອດເຮືອນຮອດຊານ ຊື້ດິນຊື້ດອນຕອນຫຍ້າ ໂດຍ ພຸ້ນແຫຼະ ແຕ່ວ່າ ເຫັນຢູ່ ແຕ່ບາງເຂດກະບໍ່ໄດ້ ໂດຍ ບາງຄອບຄົວກະບໍ່ໄດ້ ໂດຍ. ມັນແລ້ວແຕ່ບຸນໃຜບຸນມັນ ໂດຍ ໂຕນີ້ເນາະ. ແຕ່ຄືນ້ອງຂວັນນີ້ ເຮົາຍອມຮັບວ່ານ້ອງເພິ່ນຂະຫຍັນ ໂດຍ ແລະ ແບບບໍ່ຢູ່ເຮືອນຊື່ໆນະ ຄຳວ່າຊິ ເວົ້າງ່າຍໆ ຄຳຊິເຂົ້າມາກໍຕ້ອງນັດນ້ອງໄປກ່ອນນະພີ່ນ້ອງ ໂດຍ ຄຳມາເຊົ້າໆນີ້ຄືບໍ່ເຫັນນະ ໂດຍ. ແຕ່ກໍຍອມຮັບຢູ່ ເດັກນ້ອຍຊ່ຳນີ້ເຮັດໄດ້ຊ່ຳນີ້ ເຮົານັບຖືນ້ຳໃຈນ້ອງເພິ່ນນັ້ນນະເນາະ. ໄປຢູ່ພຸ້ນກໍນອນຫຼັບດີຢູ່ບໍ່? ພາລູກພາເຕົ້າໄປເຮືອນໄປຊານກະ ບາງຄືນກະນອນ ແລ້ວກະເມື່ອມາແລ້ວກະນອນບໍ່ຫຼັບ. ເພາະວ່າທີ່ເຮົາເຂົ້າມານີ້ ບໍ່ແມ່ນວ່າຫຍັງເລີຍ ຄືເອື້ອຍ ເຮົາເຂົ້າມາມື້ນີ້ ປົກກະຕິເຮົາບໍ່ເຄີຍເຂົ້າມາຄ່ຳຈັກເທື່ອ ໂດຍ. ເພາະວ່າມັນບໍ່ງາມເດ້ ໂດຍ ເພາະວ່ານ້ອງເພິ່ນກະຊິວ່າໄງ ກະຊ່ຳຜູ້ສາວພຸ້ນແຫຼະພີ່ນ້ອງເນາະ. ແລ້ວເຮົາ ອັນນີ້ກໍເຮົາຊິເຂົ້າມາ ເຮົາຖາມນ້ອງນິວຜູ້ທີ່ມາກ່ອນກີ້ນີ້ ໂດຍ. ເຮົາຖາມວ່ານ້ອງເພິ່ນ ແມ່ເພິ່ນມາແລ້ວບໍ່? ຄັນແມ່ເພິ່ນມາແລ້ວ ເຮົາຊິຍ່າງມາ ເພາະວ່າມາກາງຄືນນະ ເຮົາບໍ່ມາ ໂດຍ. ເພາະວ່ານ້ອງເພິ່ນຢູ່ຄົນສອງຄົນ ມັນບໍ່ງາມ ແມ່ນ. ແລະກໍຄືວ່ານ້ອງ ບ່າວຍາວກໍຍັງບໍ່ໄດ້ຖາມທາງນ້ອງຂວັນດ້ວຍຕົນເອງຊ້ຳພີ່ນ້ອງ ຄືວ່າມີເຫັນອີ່ຫຼີບໍ່? ໂດຍ. ບໍ່ແມ່ນເຈົ້າເຫັນຜີຫຼອກເຈົ້າບໍ່ນາງ? ບໍ່ແມ່ນຜີ ຄົນ. ຄົນຕິ ໂດຍ. ຄືທາງຜູ້ແມ່ມານີ້ ຕັ້ງມາອັນເລື່ອງລາວແບບນີ້ບໍ່ ຫຼືວ່າເບິດງານເຮັດຢູ່ພຸ້ນແລ້ວ? ແມ່ນ ມາແບບນີ້ ແຕ່ງານຢູ່ເຮືອນຫົວໜ້າທີ່ໝ່ອງຢູ່ນະແລ້ວແລ້ວ ແຕ່ເພິ່ນໃຫ້ຕໍ່ ໝ່ອງເຮືອນຂ້າງໆ ເຮືອນພີ່ນ້ອງເພິ່ນນັ້ນແຫຼະ ເພິ່ນໃຫ້ໄປເກັບຊ່ອຍ ແຕ່ບໍ່ຢູ່ ເພາະວ່າໄດ້ຍິນຂ່າວແບບນີ້ແລ້ວກໍມາ. ມັນບໍ່ສະບາຍໃຈເນາະ ພີ່ນ້ອງເອີຍ. ໂດຍ. ເຈົ້າເຫັນລັກສະນະໃດຂວັນ? ແບບຄົນນະ ກະໂຕນະສ່ຳບ່າວນິວ ແຕ່ຄວາມສູງນະສ່ຳອ້າຍນີ້ແລ້ວ ປາດໂທ້ ແບບ ເພິ່ນນະມາຢູ່ໃນຕະຫຼາດນັ້ນແຫຼະ ຫາເຮັດຄອກໆແຄກໆ ແລ້ວບາດນີ້ກໍໄປນັ່ງຢູ່ໃນຕຽງ. ແຕ່ບໍ່ແມ່ນຜີຕິ? ບໍ່ແມ່ນຜີ. ນີ້ແຫຼະເພິ່ນວ່າ ອັນ ຄົນຕາຢ້ານກວ່າຜີນະ ນີ້ແຫຼະເພິ່ນວ່າເນາະ. ໂດຍ. ມາແລ້ວເພິ່ນເຮັດຫຍັງ? ແລ້ວເພິ່ນກະຫາສ່ອງເບິ່ງແບບນັ້ນແຫຼະ ແລ້ວບາດນີ້ນ້ອງກະຢ້ານນະ ກໍບໍ່ຮູ້ຈັກຊິເຮັດຫຍັງ ໂທລະສັບກໍບໍ່ກ້າຈັບ ບໍ່ຈັກ ຢາກໂທກະບໍ່ກ້າເຮັດ. ສ່ອງຊື່ໆບໍ່? ໂດຍ. ບໍ່ໄດ້ເອີ້ນບໍ່? ເອີ້ນບໍ່? ບໍ່ ເອີ້ນເຈົ້າບໍ່? ບໍ່ເອີ້ນ ບໍ່ໄດ້ເອີ້ນ. ໂດຍ. ມີແຕ່ມາສ່ອງເບິ່ງຊື່ໆ. ໂດຍ. ມາປະມານ ຈັກໂມງຫຼັງ? 10 ໂມງເຄິ່ງຫາ 11 ໂມງນີ້ແຫຼະ. ໂອ້ ເລິກແທ້ເນາະ. ແລ້ວປະມານ 12 ໂມງເພິ່ນກໍໄປ ແລ້ວກໍເລີຍຢູ່ຈົນແຈ້ງເລີຍ ບໍ່ນອນເລີຍຄືນນັ້ນນະ. ພໍຈັ່ງເປັນໄຂ້ຫັ້ນແຫຼະ. ແຕ່ວ່າເພິ່ນມາເພິ່ນກໍບໍ່ໄດ້ເຮັດຫຍັງ ມີຫຍັງຂອງເສຍ ມີຫຍັງເສຍຫາຍຢູ່ບໍ່? ບໍ່ມີ. ຊິວ່າຈັ່ງໃດພີ່ນ້ອງເອີຍເນາະ ອາດຊິເປັນກະທົບນຳຄລິບເຮົາກໍມີ. ໂດຍ. ແຕ່ກ່ອນບໍ່ເຄີຍມີ. ອາດຊິເປັນນຳພວກຄລິບເຮົາກໍມີ ກໍອັນນີ້ກໍອາດຈະມີສ່ວນຫັ້ນນະ ໂດຍ ພີ່ນ້ອງເອີຍ. ເຂົາຊິຄິດວ່າພວກນ້ອງນີ້ມີເງິນບໍ່ ຫຼືວ່າຢາກມາເຮັດໃຫ້ຢ້ານ ແບບອິດສາບໍ່ ຫຼືກໍບໍ່ຮູ້ຄືກັນ. ເພາະວ່າອັນແຕ່ກີ້ແຕ່ກ່ອນນີ້ບໍ່ມີນະ ທັງລະ ບໍ່ ພໍລະບ່າວມານະມີ ລະບ່າວວ່າ ໂດຍ ໜ້າຊິມີສ່ວນໃນຄລິບທີ່ເຫັນໃນຄລິບຊຸມເຮົານີ້ແຫຼະ ພີ່ນ້ອງເອີຍເນາະ. ເພາະວ່າທຳຊິລະ ເພາະວ່າມັນ ເຮົາກໍຕ້ອງເວົ້າຕົງໄປຕົງມານະ ເຮົາຕົວະບໍ່ໄດ້ແມ່ນບໍ່ລະເອື້ອຍ? ແມ່ນ. ຄືນ້ອງເພິ່ນຢູ່ນຳກັນສອງຄົນ ຊິໃຫ້ເວົ້າຢູ່ ໂດຍ ພໍ່ແມ່ຢູ່ ມັນກໍເປັນໄປບໍ່ໄດ້ແມ່ນບໍ່ລະ? ແມ່ນ. ໂດຍ. ເຮົາກໍຕ້ອງເວົ້າຕົງໄປຕົງມາ ນ້ອງເພິ່ນຢູ່ສອງຄົນ ພໍ່ແມ່ໄປເຮັດງານຢູ່ເກັບກາເຟ ເຮົາກໍເວົ້າຕົງໄປຕົງມາເນາະ. ແມ່ນ. ແຕ່ວ່າມັນກໍຊິຜົນກະທົບ ມັນຊິໄປກະທົບທາງນ້ອງ ພີ່ນ້ອງເອີຍເນາະ. ໂດຍ. ແບບຄືມື້ພະອາຈານມານະ ຮູ້ສຶກແປກໆ ກໍເລີຍແບບວ່າ ແປກໄປແບບຫຍັງ? ຮູ້ສຶກແປກໆ ແບບວ່ານອນເດິກ ກໍແບບນອນເດິກ ເຂົ້າຢູ່ໃນ ແບບວ່າບໍ່ຢາກນອນ ເຂົ້າກິນຢູ່ໃນ ເດິກແດ່ ກໍເລີຍແບບຢູ່ປະມານ 10 ໂມງ 11 ໂມງນີ້ແຫຼະ ວ່າກະວ່າຊິນອນ ແລ້ວພັດໄດ້ຍິນສຽງເຄາະໆແຄກໆເຄາະແບບນີ້ ພີ່ໆ ຕັ້ງຢູ່ນອກພຸ້ນ ເອົາໄມ້ມາເຄາະນຳຕາລາງ ແລ້ວກໍມານັ່ງ. ບໍ່ແມ່ນບໍ່ໝູ່ເຈົ້າມາຢອກນະ? ບໍ່ແມ່ນ ບໍ່ແມ່ນນະ ເລິກລື່ນປານນັ້ນນະເນາະ. ໂດຍ. ແລະເຈົ້າສົງໄສຢູ່ບໍ່? ເຈົ້າຄິດວ່າຢູ່ບໍ່? ບໍ່ຕ້ອງເວົ້າກໍໄດ້ ຄິດວ່າເປັນໃຜ ຈັກຢູ່ບໍ່? ບໍ່ຮູ້ ບໍ່ຮູ້ເລີຍເນາະ. ໂດຍ. ຄິດບໍ່ອອກເລີຍເນາະວ່າເປັນໃຜເນາະ. ໂດຍ. ມີຢູ່ບໍ່ຄົນຂີ້ມ້າຂີ້ກາວຢູ່ບ້ານ ກໍຫຼາຍຢູ່ບໍ່? ມີ ກໍເຂົາບໍ່ເຄີຍມາກໍ່ກວນ. ເຂົາກໍໄປກິນ ເຂົາກໍໄປຕາມທາງຂອງເຂົາ. ຜ່ານທາງເຂົາກໍບໍ່ເຄີຍເຂົ້າມາ. ເວົ້າບໍ່ໄດ້ແລ້ວເອື້ອຍ ຜີບ້າເຫັນໃນຄລິບ ຂີ້ຢາເຫັນໃນຄລິບເດ້. ໂດຍ. ແບບນັ້ນກໍບໍ່ຮູ້ຄືກັນ ຄັນເຂົາເຫັນໃນຄລິບກໍບໍ່ຮູ້ຄືກັນ. ຄັນວ່າແຕ່ກ່ອນມີຢູ່ ແຕ່ເຂົາກໍບໍ່ເຄີຍເຂົ້າມາ ຄັນກາງຄືນ ແລະຄັນເຂົ້າ ເຂົາເອີ້ນ ຄືເວົ້າງ່າຍໆ ມັນແບບວ່າຄືນີ້ເອື້ອຍ ຄືແຕ່ກີ້ນະ ເຈົ້າບໍ່ໄດ້ອອກໂລກອອນລາຍເດ້. ໂດຍ. ບາງເທື່ອເຂົາບໍ່ໄດ້ຮູ້ວ່າເດັກນ້ອຍນີ້ຢູ່ສອງຄົນເດ້. ແມ່ນ. ແລ້ວທີນີ້ນະ ມັນມີພັກໜຶ່ງຊຸມເຮົາອອກມາແລ້ວ ເຮົາຖ່າຍຄລິບລົງຊ່ອງຢູທູບ ແລ້ວມັນເປັນ ເວົ້າງ່າຍໆ ສາທາລະນະ. ໂດຍ. ແລະອາດຈະມີຂີ້ຫືດຂີ້ຢາເຫັນແຫຼະ ຊິມາກໍ່ກວນນ້ອງເພິ່ນກໍມີ. ແມ່ນ. ເພາະວ່າທີ່ຜ່ານມາເຂົາບໍ່ໄດ້ຄິດ ເຂົາບໍ່ຮູ້ເດ້ ບາງເທື່ອເຂົາບໍ່ໄດ້ຮູ້ວ່າເດັກນ້ອຍຢູ່ນຳກັນສອງຄົນເດ້. ແມ່ນ. ໂດຍ. ກໍມີສ່ວນຢູ່ເນາະ ກໍກະທົບ ກໍມີກະທົບຢູ່ ກໍເຮັດຈັ່ງໃດພີ່ນ້ອງເອີຍ ແຕ່ວ່າຊິໃຫ້ເຮົາຕົວະວ່າ ນ້ອງເພິ່ນມີພໍ່ແມ່ຢູ່ນຳກັນຢູ່ ມັນກໍບໍ່ແມ່ນ ແມ່ນບໍ່? ເຮົາກໍຕ້ອງບອກ ໂດຍ. ເຮົາກໍເວົ້າຕົງໄປຕົງມາທີ່ຕາມຄວາມຈິງນັ້ນແຫຼະພີ່ນ້ອງເອີຍ ເລື່ອງຄວາມຈິງມັນກໍເປັນສິ່ງທີ່ບໍ່ຕາຍຢູ່ແລ້ວເນາະ. ເຈົ້າ ເຈົ້າ ກິນເຂົ້າ ກິນເຂົ້າແລ້ວ ກິນເຂົ້າພີ່ນ້ອງ. ວັນນີ້ເປັນໄຂ້ເປັນໜາວ ສັກຄືສັກຢາເບິດເທົ່າໃດລະນາງ? ໝົດ 150,000. ໝົດ 150,000. ໂດຍ. ໄຄແນ່ຂຶ້ນແລ້ວບໍ່? ໄຄແນ່ແລ້ວ. ລະບ່າວກັບ ເຈົ້າລະບ່າວຕິດໄອຕິດໄຂ້ຂອງເຈົ້ານີ້ ເຈົ້າບໍ່ຄອນບໍ່? ແຕ່ກໍຍອມຮັບຢູ່ວ່ານ້ອງເພິ່ນ ປ້າ ພີ່ນ້ອງເອີຍ ຂະຫຍັນທຳມາຫາກິນອີ່ຫຼີນະ. ເຄີຍເຮັດແຕ່ນ້ອຍໆ ແມ່ພາເຮັດພາທຳ ແລ້ວກໍເລີຍເຮັດ ຄັນບໍ່ເຮັດກໍບໍ່ມີກິນ. ຂາດເຂີນກັບສິ່ງທີ່ເຮົາຢາກໄດ້ນີ້ແຫຼະ. ເຮືອນນີ້ເນາະ ໂດຍ ສຳຄັນຕົວນີ້ ເຂົ້າໃຈຢູ່. ຍາມບໍ່ຂາດເຂີນເຂົ້ານ້ຳກະ ເຮົາກໍຕ້ອງພາວຫາໂຮມໄວ້ ຢາກເຮັດເຮືອນ. ຄັນຍາມເຮົາອຶດເຂົ້າ ພັດຫາຊື້ເຂົ້າແດ່ ພັດຊິຫາໂຮມ ອັນ ໃສ່ເຮືອນໃສ່ຊານແດ່ ມັນກໍບໍ່ໄດ້. ກະວ່າຊິຕັ້ງເດືອນໃດຕັ້ງ? ເດືອນ 4. ເຮືອນນັ້ນນະ? ໂດຍ. 15 ຕົ້ນເນາະ ຊິຕັ້ງຢູ່ໃສນີ້? ຕັ້ງຢູ່ນີ້ແຫຼະ. ໄດ້ເງິນເທົ່າໃດ ຊິເອື້ອຍໄປລາວໃຕ້ນະ ເກັບກາເຟນະ? ເຫຼືອຊື້ຢູ່ຊື້ກິນ ຈ້າງລົດຈ້າງລາງມາກະເຫຼືອ 5 ລ້ານ. ໄປຈັກເດືອນເກາະ? ເດືອນປາຍ. ໂອ້ ພໍໂອເຄຢູ່ເນາະພີ່ນ້ອງ ເກັບກາເຟ. ໄປວັນທີ 5 ທີ່ ແຕ່ມັນໄດ້ເກັບໜ້ອຍໂພດເນາະ ມັນເບິດໄວໂພດພີ່ນ້ອງເອີຍ. ຖ້າມັນໄດ້ ມັນມີຫຼາຍຕະຫຼອດປີນີ້ ຄືຊິໄດ້ເງິນຢູ່ເນາະເອື້ອຍເນາະ. ໄດ້ຢູ່. ໂອ້ ໂອ້ ເພາະວ່າໄປຢູ່ພຸ້ນກະຊື້ກິນທຸກຢ່າງ. ບໍ່ໄດ້ຊື້ແຕ່ນ້ຳ. ເຈົ້າກໍເຄີຍປະເດັກນ້ອຍນີ້ໄວ້ສອງຄົນຢູ່ບໍ່ແຕ່ເກົ່າ? ເຄີຍ. ເຄີຍບໍ່? ແຕ່ກີ້ໄປໃສແຕ່ກີ້? ແຕ່ກ່ອນກໍໄປອັນ ຢູ່ທ່າວັງທອງ ປີທີ່ອັນ ໂຄວິດເຂົ້າທີແລກ ໄດ້ເຂົ້າເຈັດສອບ ກໍປະລູກໄປ ອັນ ປະຜູ້ນີ້ ເອົາຜູ້ນີ້ໄປນຳກັບຜູ້ນີ້. ໄປປູກໝາກແຕງ. ປະຜູ້ດຽວນີ້? ໂດຍ. ປະຜູ້ນີ້ໄປກັບໃຜເກາະ? ໄວ້ກັບແມ່ເຖົ້າ. ໂອ້ ໄຄຢູ່ຊະເນາະ. ຕອນນັ້ນໄວ້ຢູ່ ປະໄວ້ກັບແມ່ເຖົ້າ. ຍັງທຳມະດາຢູ່ແຕ່ແມ່ເຖົ້າ. ໂດຍ ແຕ່ມີຕິສອງຄົນ ຜູ້ຍິງສອງຄົນນະພີ່ນ້ອງ. ບັດນີ້ເຂົາໃຫຍ່ແລ້ວ ຄັນຊິປະກະເຂົາກໍຢູ່ນີ້ ຢ້ານເຂົາມາຂະໂມຍໄປ. ກໍບໍ່ໄດ້ມີຫຍັງປ້ອງກັນໂຕຜູ້ຍິງພີ່ນ້ອງເອີຍເນາະ. ໂດຍ ໂຕຜູ້ຍິງໂຕນ້ອຍໆນະພີ່ນ້ອງ ເຮັດຫຍັງໄດ້ເນາະ. ແມ່ນຢູ່ ເຮົາເວົ້າວ່າມາຊິຜ້າພັນຫົວ ເຂົາມາຊິພັນເຂົາໄວ້ໄດ້ນະ. ຄືນີ້ແຫຼະ ມາແລ້ວກະບໍ່ຈັກຮອດຊິ ຕອນມັນບໍ່ທັນໄດ້ ຕອນນັ້ນນະ ຕອນວ່າເພິ່ນໄດ້ເປັນຫຍັງ ໂອ້ຍ ເຂົາມາຂ້ອຍຊິຜ້າພັນຫົວມັນໂລດ ບັດເຂົາມາເຮັດຫຍັງກໍບໍ່ໄດ້ດອກ ຄົນເຮົານະ. ແຕ່ນີ້ກໍມາ ແມ່ເວົ້າສູ່ແມ່ຟັງ ແມ່ວ່າຄືບໍ່ໂທຫານ້າສາວ ໃຫ້ນ້າສາວລົງມາເບິ່ງ ບໍ່ຮູ້ຈັກແນວເຮັດ ມີແຕ່ຢ້ານຢ່າງດຽວ. ເຂົາໄປແລ້ວກໍຍັງບໍ່ໂທຢູ່ ຈົນຢູ່ຈົນແຈ້ງ ຈັ່ງໄດ້ໂທບອກແມ່. ອີນາງບໍ່ໄດ້ລົມຜູ້ບ່າວບ້ານນີ້ບໍ? ບໍ່. ຢ້ານວ່າຜູ້ບ່າວຜູ້ຫຍັງມາຫຼິ້ນ. ບໍ່. ເພິ່ນກະໄປເຮັດງານຢູ່ໄທ. ຜູ້ບ່າວແຖວບ້ານນີ້ບໍ່ມີ ບໍ່ໄດ້ລົມ. ແຕ່ບ້ານແຖວໃກ້ກະຍັງບໍ່ມີ. ດີແລ້ວເຈົ້າບໍ່ເປັນຫຍັງເນາະ ບໍ່ໄດ້ເຈັບຕົນໂຕ ແລ້ວກໍບໍ່ໄດ້ເສຍຊັບສິນເຮົາເນາະ. ໂດຍ ກະດີແລ້ວ ຖືວ່າເຄາະເຈົ້າຍັງດີຢູ່ ບຸນເຈົ້າຍັງມີຢູ່ເນາະ. ໂດຍ ຖືວ່າບິດວ່າງໄປ ພີ່ນ້ອງເອີຍເນາະ. ມີແຕ່ນັ້ນແຫຼະ ມີແຕ່ລາວວ່າຊິອອກມາປະກ່ອນເດີ. ໂດຍ ແຕ່ດຽວມື້ອື່ນລາວວ່າຊິມາກິນກ້ອຍກຸ້ງນຳ. ໂດຍ ຕຳກຸ້ງໃສ່ໝາກກອກແຊບໆເດີ. ໂດຍ ໜຶ້ງເຂົ້າເຜື່ອເລີຍເດີ. ໂດຍ ມາດີເລີຍ ເວົ້າກິນນີ້ເລີຍ. ໂດຍ ເຫັນພວກນ້າສາວນັ້ນມາວ່າ ຢາກກິນ ຖາມວ່າໜອງນີ້ມີກຸ້ງບໍ່ ວ່າມີຢູ່ ຢາກກິນເດ້ ເພິ່ນວ່າ. ຜູ້ຍິງບໍ່? ໂດຍ ເປັນທີ່ຮູ້ຈັກມາບໍ່? ສາວບຸນ ຢາກກິນກະ ສາວບຸນບ້ານນາບໍ່? ສາວບຸນ ແມ່ນບໍ່? ແມ່ນບໍ່? ຜູ້ທີ່ຜົວລາວມາກັບຜົວບໍ່? ແມ່ນ. ສາວບຸນ ສາວບຸນເນາະ. ແຕ່ເພິ່ນວ່າຢາກກິນ ຄັນຢາກກິນກະມື້ໃດຊິມາ ກໍເລີຍຖາມເພິ່ນວ່າ ເພິ່ນວ່າມື້ອື່ນ ກໍເລີຍໃສ່ ອັນເພິ່ນມາກະຊິກ້ອຍ ກິນນຳນີ້ເດີຊະ. ໂດຍ ຕຳເອົາເນາະ ພີ່ນ້ອງເອີຍ. ໄປ ສະມີແຕ່ນັ້ນແຫຼະ ແຕ່ວ່າມື້ອື່ນມາຈັ່ງເຈີກັນ ເບິ່ງແລ້ວວ່າຊິເອົາເງິນໃຫ້ ພໍໄດ້ອັນຊ່ອຍຄືກະຢານ້ອງເພິ່ນເລັກໆນ້ອຍໆ ພີ່ນ້ອງເອີຍເນາະ. ເຊົາໄວໆແລ້ວນາງເດີ. ຂອບໃຈຫຼາຍໆ. ຈ້າ ເຈົ້າ. ກໍຄືອະທິບາຍໃຫ້ເອື້ອຍລາວຟັງໜ້ອຍໜຶ່ງ ພີ່ນ້ອງ ຢ້ານລາວວ່າ ອ້າວ ຄ່ຳມືດແລ້ວຄືມາຫາລູກເຕົ້າຂ້ອຍຫັ້ນນະ. ບໍ່ເປັນຫຍັງ ເພາະວ່າ ມີຜູ້ມາແບບນີ້ກະດີໃຈ. ຢ້ານ ວ່າມັນກະດີ ເລື່ອງດີໃຈກໍອີກແບບໜຶ່ງຢູ່ ແຕ່ເຮົາເປັນຜູ້ຊາຍເດ້ເນາະ. ໂດຍ ແຕ່ກິນເຂົ້າຍັງເບິດ ກິນແລ້ວ ແຕ່ວ່າຕ້ອງເວົ້າແນວນີ້ ພີ່ນ້ອງເອີຍ ຕ້ອງເວົ້າແນວນີ້ ຄືເຮົານີ້ຫາຊິມາຫານ້ອງເພິ່ນຕອນຄ່ຳມື້ນີ້. ໂດຍ ບໍ່ເຊື່ອຖາມເບິ່ງໂລດນ້ອງນີ້. ໂດຍ ເຮົາບໍ່ເຄີຍມາຈັກເທື່ອຕອນຄ່ຳນີ້. ໂດຍ ກ່ອນເຮົາຊິມາ ເຮົາຖາມຜູ້ໜຶ່ງວ່າ ແມ່ເພິ່ນມາບໍ່? ຖ້າແມ່ເພິ່ນມາແລ້ວ ເຮົາຈັ່ງຊິມາຢ້ຽມ. ໂດຍ ຖ້າຄືນ້ອງເພິ່ນຢູ່ນຳກັນສອງຄົນ ຊິໃຫ້ເຮົາມານັ່ງຢູ່ເຮືອນຢູ່ທີ່ເຮົາບໍ່ເຮັດເອີຍ. ໂດຍ ມັນບໍ່ງາມນະນ້ອງ. ແມ່ນ. ຄຳວ່າຄືນ້ອຍດີກໍນ້ອຍ ໃຫ້ມັນນ້ອຍໄປຊະ ອັນນີ້ມັນບໍ່ແມ່ນນ້ອຍນະ ພໍດີມັນເປັນສາວແລ້ວນະ ພີ່ນ້ອງເອີຍເນາະ. ມັນກະຄ່ອນຂ້າງອັນຕະລາຍ ແລ້ວກະຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ຜູ້ຍິງ. ໄປ ສາລະບ່າວກັບປ້າກ່ອນເນາະ ຢ້ານວ່າໝູ່ຖ້າ ລະບ່າວຢູ່ເນາະ ຢູ່ດີມີແຮງເດີ. ແຕ່ມື້ອື່ນລະບ່າວຊິມາກິນນຳ ພີ່ນ້ອງເອີຍ. ໂອເຄ ໂອເຄ ພີ່ນ້ອງ ໄປເດີນາງເດີ. ຈ້າ ຈ້າ ໂດຍ ໂດຍ. ພີ່ນ້ອງເອີຍ ມື້ໃດໄປໂຮງຮຽນນະ? ມື້ວັນຈັນ. ເດີ ເດີ ຂອບໃຈ. ພາກິນເດີ ພາສູ່ນ້ອງກິນເດີ ໝາກໂມນະ. ສ່ວນນາງຂວັນຄືຊິກິນບໍ່ໄດ້ແລ້ວ ພີ່ນ້ອງເອີຍ ໄຂ້ເດ້. ລະບ່າວກໍເປັນຄືກັນ. ເຂົ້າເບິດແລ້ວ ຍອມແລ້ວ ເຂົ້າເບິດແລ້ວ. ກິນຫຼາຍ ກິນເຂົ້າຈົນເຂົ້າເບິດ ພີ່ນ້ອງເອີຍ. ປະ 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 ໂອເຄເດີ ສະເດີ ເອີຍເດີ. ຈ້າ ຈ້າ ໂອເຄ ພີ່ນ້ອງເອີຍ ພາກັນນອນໂລດບາດນີ້. ພໍ່ເດ້ສະ ຄືບໍ່ແວະມາຫາລູກກ່ອນເລີຍ? ພໍ່ເພິ່ນວ່າຢູ່ຫາກິນກ່ອນ ຫາກິນແລ້ວ ແລ້ວເພິ່ນຊິມາຕາມຫຼັງ. ໄດ້ແລ້ວກິນແລ້ວຊິມາຕາມຫຼັງ. ຢູ່ໄກບໍ່ບ້ານເຮົານະ? ໄປຊະພີ່ນ້ອງເອີຍ ແຮງເວົ້າແຮງຍືດແຮງຍາວເນາະພີ່ນ້ອງເອີຍ ເພາະວ່າລົມກັບແມ່ລາວເຫິງເຕີບພີ່ນ້ອງເອີຍ. ຂະໜາດວ່າເຫັນໂຈນຂີ້ຂະໂມຍຂຶ້ນແລ້ວນີ້ ຍັງຕ້ອງຫາແນວຫວັງໄວ້ກວ່ານີ້ແດ່ພີ່ນ້ອງ ມາຢູ່ມານອນເພິ່ນເນາະ. ເອົາ ຢູ່ດີມີແຮງພີ່ນ້ອງເອີຍເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີພີ່ນ້ອງເອີຍ. ເຮັງໆ ປັງໆ ລ່ຳໆ ລວຍໆ ເນາະ ກັບບາບນ້ອງເພິ່ນຢູ່ ພີ່ນ້ອງເອີຍເນາະ. ຂະຫຍັນເດ້ພີ່ນ້ອງເອີຍ ບໍ່ຍາວເວົ້າເຕັມປາກເລີຍວ່ານ້ອງຂວັນນີ້ແບບຫາຢູ່ຫາກິນເກັ່ງອີ່ຫຼີພີ່ນ້ອງ ແບບຂະຫຍັນ ແບບຕ້ອງແລ່ນໄປຫາແຍ່ໄຂ່ມົດແດງ ຫາຂຸດກົບຂຸດຂຽດຂຸດກະປູພຸ້ນນະພີ່ນ້ອງ ບໍ່ໄດ້ຢູ່ບໍ່ໄດ້ເຊົາພຸ້ນນະ. ແຕ່ວ່າຈັກເປັນຫຍັງພີ່ນ້ອງ ພໍ່ແມ່ພີ່ນ້ອງໃຫ້ຄວາມສົນໃຈນ້ອງເພິ່ນບໍ່ຫຼາຍເນາະ. ໄປຊະພີ່ນ້ອງ ຢູ່ດີມີແຮງເນາະ. ໂດຍໆ.